ຫຼາຍໆຄົນກໍເປັນຫ່ວງບ່າວສວນເດ້ ພໍ່ແມ່ພີ່ນ້ອງເນາະ. ບໍ່ວ່າຈະເປັນການຮັກສາອັນຕົນໂຕແດ່ວ່າຊັ້ນນະ ເຮັດໃຫ້ຫຼໍ່ວ່າຊັ້ນຊະ ເພື່ອຈະໄດ້ຂາຍຂອງດີເນາະ. FC ເພິ່ນກະຄອມເມັນມາຢູ່ເນາະ ເພິ່ນເປັນຫ່ວງເນາະ. ມື້ນີ້ເພິ່ນກະຕັດຜົມ ພໍ່ແມ່ພີ່ນ້ອງເນາະ. ມາ ດຽວມາເບິ່ງນຳກັນ ເພິ່ນຕັດແລ້ວແຫຼະເນາະ. ແລ້ວມື້ນີ້ເພິ່ນບໍ່ໄດ້ໄປບໍ່ ມື້ນີ້ ຫຼືວ່າຈັ່ງໃດ? ຜູ້ ເພິ່ນຫາກະມາແຕ່ຜູ້. ສະບາຍດີບ່າວສວນ. ສະບາຍດີ. ຕິໂທ ເຮັດຫຼໍ່ເລີຍເນາະ ບັດນີ້ເນາະ. ສ້ອມລົດມື້ນີ້ ໂອ້ ໄປເຊັກລົດ ເຊັກລົດເນາະ ໄປປ່ຽນລີ້ນລົດຢູ່ບ່ອນ ບ່ອນຊື້ບໍ່? ໂດຍ ໂອ້ ເພິ່ນອັນນັ້ນແຫຼະເດ້ ພໍ່ແມ່ພີ່ນ້ອງ ຕັດຜົມຮຽບຮ້ອຍແລ້ວເນາະ ບ່າວສວນເນາະ. ໂດຍ ຕັດ ວ່າຊິມາບອກແລ້ວມີທັນ ບ່າວສວນຕັດກ່ອນ. ໂດຍ FC ເພິ່ນຄອມເມັນຢູ່ວ່າໃຫ້ບ່າວສວນຕັດຜົມວ່າຊັ້ນ. ໂດຍ ບ່າວບັງກະມາໄມ່ທັນ ມາເຫັນເພິ່ນຕັດແລ້ວ ພໍ່ແມ່ພີ່ນ້ອງເນາະ. ກະ ມື້ນີ້ກະບ່າວສວນພັກ. ໂອ້ ມື້ນີ້ບ່າວສວນພັກ ເຊັກລົດຢູ່ອັນນັ້ນ ຢູ່ບ່ອນເອົາລົດ ບ່ອນເອົາລົດເນາະ. ໂດຍ ໂດຍ ເພາະວ່າໝາກຂາມນີ້ເດ້ ຍັງຊື້ຢູ່ບໍ່? ໝາກຂາມກະຊື້ ເຮົາບໍ່ໄດ້ໄປມື້ນີ້. ໂອ້ ເປັນມື້ອື່ນແຫຼະ ມື້ອື່ນຈັ່ງໄດ້ໄປເນາະ. ໂດຍ ເພິ່ນພັກຜ່ອນແດ່ ພໍ່ແມ່ພີ່ນ້ອງ ເພິ່ນພັກຜ່ອນແດ່. ເພາະວ່າຕື່ນເດິກທຸກມື້ ທຸກມື້ເນາະ. ໂດຍ 3 ໂມງເດ້ ພໍ່ແມ່ພີ່ນ້ອງ ຕື່ນແຕ່ລະມື້ຫັ້ນ. ໂດຍ ອັນນີ້ກໍຄືເຮົາກໍບອກເພິ່ນ. ໂອ້ ອັນ ຜູ້ໃຫຍ່ເພິ່ນມາ ບ່າວຈິດ. ໂອ້ ບ່າວຈິດມາຫາບໍ່? ຄຳ ບ່າວຈິດ ບ່າວຄຳ ເພິ່ນມາ. ໂອ້ ນີ້ ຢາມບ່າວສວນແຫຼະ. ເພິ່ນວ່າຈັ່ງໃດ ຄ່າລົດຄ່າລາງຊື້ສົດບໍ່? ບ່າວສວນກໍບໍ່ໄດ້ຊື້ສົດ ດາວ ໂອ້ ເຂົ້ານ້ຳສາມປາກໍຊິເບິດແລ້ວ. ບໍ່ຈັກຊິຫາເງິນຊື້ເຂົ້າ ໂດຍ ຫາເງິນຈ່າຍລົດແດ່ເນາະ. ໂດຍ ສອງຢ່າງນີ້ແຫຼະໜັກໆເນາະ. ໂດຍ ເພາະວ່າເຂົ້ານ້ຳເພິ່ນກໍຊິໝົດແລ້ວ ພໍ່ແມ່ພີ່ນ້ອງ. ກໍເລີຍບ່າວບັງກະເຮົາມາຫາເພິ່ນມື້ນີ້ເນາະ. ລົດກະຂີ່ປົກກະຕິແລ້ວຫວາ? ບໍ່ໄດ້ມີອີ່ຫຍັງຜິດປົກກະຕິ? ຜິດປົກກະຕິຢູ່ ຫາກກະຊິໄດ້ໄປເຊັກຍັງສາມມື້. ໂອ້ ໄປເຊັກໃໝ່ອີກ? ໂດຍ ເພິ່ນຊິເຊັກໃຫ້. ໂອ້ ເພິ່ນເຊັກໃຫ້ໃໝ່. ມັນດັງແກັກໆໆ ມັນດັງຄືໂຊນໍ. ໂອ້ ແບບວ່າເຮົາຂີ່ມີມ່ວນແລ້ວ ເຮົາຕ້ອງເຂົ້າໄປບ່ອນເກົ່າ. ໂດຍ ໂອ້ ໄດ້ເນາະ ແບບນັ້ນກໍໄດ້. ເພິ່ນເອີ້ນວ່າບໍລິການຫຼັງການຂາຍເນາະ. ໂດຍ ດີໆ ໄປເບິ່ງສວນບໍ່? ເບິ່ງສວນບໍ່? ເອົານີ້ ວ່າຖາມບ່າວສວນກ່ອນ ໄປຂາຍແຕ່ລະມື້ກໍໄດ້ກຳໄລຢູ່ບໍ່? ໄດ້ເຫັນກຳໄລກຳທຶນຢູ່ບໍ່? ໂດຍ ຄ່າລົດເດືອນນີ້ຫັ້ນບ່າວສວນພໍແລ້ວ. ໂອ້ ແຕ່ເດືອນໜ້າບໍ່ຮູ້. ແຕ່ເງິນຕົ້ນທຶນບ່າວສວນນີ້ຍັງເຫຼືອ 800,000 ກັບຄ່າລົດຊິຖອກວັນທີ 20 ນີ້ ບ່າວສວນມີແລ້ວ. ໂອ້ ແຕ່ບ່າວສວນຄັນເຫຼືອກໍບ່າວສວນຊິເກັບໄວ້ຊື້ເຂົ້າແດ່. ຄັນບໍ່ເຫຼືອກໍ ສູ້ຕໍ່ໄປອີກ ສູ້ຕໍ່ໄປ. ເອົ້າ ອັນບ່າວສວນນີ້ຖືວ່າເດືອນນີ້ນີ້ເຮັດໄດ້ແລ້ວບໍ່? ໂດຍ ໄດ້ຍ້ອນໝາກຂາມ. ໂອ້ ໄດ້ຍ້ອນໝາກຂາມເດືອນນີ້ຫັ້ນ ພໍ່ແມ່ພີ່ນ້ອງ. ແຕ່ວ່າເດືອນຕໍ່ໄປບ່າວສວນກະບໍ່ສາມາດຮູ້ອະນາຄົດໄດ້ເນາະ. ໂດຍ ເພາະໝາກຂາມມັນກະເລີ່ມໝົດແລ້ວບໍ່? ເລີ່ມໝົດແລ້ວ. ໂອ້ ພໍ່ແມ່ພີ່ນ້ອງ ເລີ່ມໝົດແລ້ວໃດ໋. ແຕ່ວ່າຄວາມຄືບໜ້າຂອງບ່າວສວນນີ້ ຄືບ່າວສວນເຮັດໄດ້ແລ້ວເນາະ ໃນເດືອນນີ້ ຖອກເງິນແບບຄົບຈຳນວນເນາະ. ໂດຍ ໂອ້ ຄົບຈຳນວນໄປ 1,480,000 1,400,000 ແຕ່ວັນທີ 20 ອັນນີ້ກະບ່າວສວນເງິນຈຳນວນນັ້ນ ບ່າວສວນເອົາໄວ້ໝູນກ່ອນ. ໂອ້ ແລ້ວກະມີຈຳນວນໄວ້ໝູນຕ່າງຫາກ. ໂດຍ ແລ້ວກະ ໂອເຄ ມີແຕ່ຕະຫຼາດນ້ອຍຫັ້ນ ກໍຍັງບໍ່ຮູ້ວ່າຊິໄດ້ສ່ຳໃດ ຫາກກະບ່າວສວນຊິສູ້ຕໍ່ໄປ. ໂດຍ ໂດຍ ໄດ້ຢູ່ດອກມື້ລະ 50 ມື້ລະ 50 ບ່າວສວນຊິ ໂດຍ ເກັບໄວ້ຄ່າລົດ 50 ກະ 50 60 ກະໃສ່ນ້ຳມັນລົດ. ໂອ້ ບາງເທື່ອກໍຊິໄດ້ເກັບໄວ້ 20,000 ບ່າວສວນກໍໄດ້. ໂດຍ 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 ຢ່າເປີດເຂົ້າ ເປີດເຂົ້າ ພໍ່ແມ່ພີ່ນ້ອງ. ອ້າວ ນີ້ແຫຼະພໍ່ແມ່ພີ່ນ້ອງ ມາຖາມບ່າວສວນປະມານນີ້ເນາະ. ໂດຍ ສວນກໍເປັນຈັ່ງໃດແຫຼະບ່າວສວນ? ແນ່ ຄັນເວົ້າເລື່ອງສວນແລ້ວກໍຄິດອອກອີ່ຫຼີໃດ໋ ອັນກັບເບມະຫຸ່ງນີ້ ຈັກວ່າເປັນແນວໃດ. ກຳລັງຂຶ້ນໄດ້ໝາກຖົ່ວ ຊິໄດ້ຂາຍຢູ່ໄດ້ຕາມເບິ່ງ. ປ້າ ຂ້ອຍລືມຄັກອີ່ຫຼີບ່າວສວນເອີຍ. ອັນເບມະຫຸ່ງຫັ້ນນະ ເວົ້າກັບແມ່ເຈົ້າຫາ ໂດຍ ວ່າຊິເອົາມາເຮີ ຊິເອົາມາເຮີ ລືມອີກແລ້ວ. ຂ້ອຍກໍຫາກໍມາແຕ່ຊ່ອຍເວະວັດກໍມານີ້ຫັ້ນ ເລີຍໄມ່ໄດ້ມາຫາ ອັນສາມມື້ເນາະ. ໂດຍ ນີ້ເຄື່ອງປູກຂອງຝັງເພິ່ນນີ້ ເຄື່ອງປູກຂອງຝັງນີ້ພໍໄດ້ກິນ ບໍ່ໄດ້ຊື້ ພໍໄດ້ກິນແລ້ວເດີພໍ່ແມ່ພີ່ນ້ອງເອີຍ. ຕົວກໍບາງເທື່ອກໍບໍ່ໄດ້ຊື້ກິນໃນນີ້ເລີຍ. ນັ້ນເດ ກໍປະຢັດໄປອີກ ໂດຍ ໜ້ອຍໜຶ່ງເນາະ. ສອງກຳ ນີ້ ພໍໄດ້ກິນ ພໍໄດ້ຕຳເຊົ້າຕຳແລງ ກໍຖືວ່າປະຢັດໄປອີກເດ້ພໍ່ແມ່ພີ່ນ້ອງ. ເພາະວ່າບ້ານເຮົານັ້ນ ມີແຕ່ຂ້ອຍຊີຣຽສເລື່ອງອາຫົງອາຫານເພິ່ນເລີຍດອກເນາະ. ໂດຍ ກິນເພິ່ນເລີຍກໍກິນໄປ. ຂຶ້ນເຄືອຂຶ້ນແລ້ວ ນີ້ເຫັນບໍ່ ຂຶ້ນຄ້າງແລ້ວເດ້ນີ້ ຄ້າງແລ້ວ. ຕົວນີ້ກໍຍັງບໍ່ທັນໄດ້ໃສ່ປຸ໋ຍ. ມື້ອື່ນ ມາຮືພຸ້ນແຫຼະ. ໃສ່ປຸ໋ຍກໍຖືວ່າເລັ່ງຂຶ້ນເລີຍເນາະ. ໂດຍ ເລັ່ງຂຶ້ນເລີຍ. ນີ້ເຫັນບໍ່ ພໍ່ແມ່ພີ່ນ້ອງ? ເອົ້າ ອັນບັດບ່າວສວນຄາເພຍໄດ້ເຮັດໄດ້ບາດນີ້? ຄາເພຍກໍຫາກໍຊື້ຊໍ. ໂອ້ ເອົາຊໍບໍ່? ຊໍກັບສະບູແຟັບ. ໂອ້. ຊໍຂີດມົດ. ອັນ ແລ້ວກໍຍັງບໍ່ທັນໄດ້ຄາຊື້ອັນນັ້ນເພຍນີ້. ຄັນບ່າວສວນອັນນັ້ນໄດ້ນະ ໃຫ້ຊື້ເອົາໂຕຄາເພຍໂດຍສະເພາະເດີ ຊອງໜຶ່ງ 10 ພັນ. ຊອງໜຶ່ງ 10 ພັນ. ແມ່ນ ເອົາມາໃສ່ນ້ຳນີ້ໄດ້ຢູ່ 15 ລິດ. ໂດຍ. ແລ້ວມາຫົດນີ້ຕາຍເລີຍເພຍນີ້. ໂດຍ ໂອ້. ແມ່ນ ເພາະວ່າອັນບ່າວບັງກັບບ່າວນົງນະໃຊ້ແຕ່ອັນນັ້ນ ຄັນມີໃຊ້ອັນນັ້ນແລ້ວມັນຕາຍໝົດ ບ່າວສວນນະ. ໃຊ້ ໃຊ້ ໃຊ້ອັນໂຕບ່າວບັງເວົ້າຫັ້ນເດ້ ໂຕຄາເພຍ. ໂອ້ ຢາຄາເພຍຫັ້ນ. ແມ່ນ. ອັນນີ້ກໍເພຍແລ້ວນີ້. FC ວ່າຄັນມັນຈັບອັນຫຼາຍໆນີ້ ສະແດງວ່າກົກອັນນີ້ເຈົ້ານີ້ມັນກູດມັນຕາຍເລີຍໄດ໋. ກູດມັນຕາຍ. ນີ້ ອັນນີ້ຄວາມຄືບໜ້າຂອງອັນສວນຜັກບ່າວສວນນີ້ກະ ຫົດນ້ຳບໍ່ຢາກໄດ້ແລ້ວ. ຫົດນ້ຳບໍ່ຢາກໄດ້ເພິ່ນວ່າ ເພາະວ່າມັນຫຼາຍເນາະ. ຫຼາຍ ເພິ່ນ ບ່າວສວນເພິ່ນໄປອັນຕະຫຼາດເດ້ ພໍ່ແມ່ພີ່ນ້ອງເອີຍ ແຕ່ລະມື້ຫັ້ນ. ອັນນີ້ກໍບ່າວສວນພັກຜ່ອນ. ອັນນີ້ພັກຜ່ອນ ເພິ່ນກໍຫົດສວນ ຫົດອັນນີ້ນຳ. ເຮັດລົດຫັ້ນ. ປາໂທ້ ກົກກ້ວຍເຈົ້າກໍເລີ່ມອອກຫຼາຍແລ້ວເນາະ. ນີ້ ໂດຍ ກົກກ້ວຍນີ້ກໍຊິເອົາໄວ້ນີ້ແຫຼະ. ຖ້າຜູ້ຫຼັກຜູ້ໃຫຍ່ ຫຼືວ່າ FC ມາເຫັນນີ້ດີໃຈເລີຍ ພໍ່ແມ່ພີ່ນ້ອງ. ຕົວນັ້ນນະປະໄວ້ຫັ້ນ ປະໄວ້ນີ້. ແຕ່ບ່າວບັງເຫັນກໍຍັງດີໃຈນຳເພິ່ນເດ້. ໂດຍ ເພິ່ນເຮັດໄດ້ ພໍ່ແມ່ພີ່ນ້ອງເອີຍ ກະຊົມເຊີຍເພິ່ນເນາະ ຊົມເຊີຍ ແລ້ວກະໃຫ້ກຳລັງໃຈບ່າວສວນເດີ ພໍ່ແມ່ພີ່ນ້ອງ. ໂດຍ ບ່າວບັງກະຊິເຮົາມາອັບເດດແບບນີ້ແຫຼະ ບ່າວສວນເອີຍ ພໍໄດ້ໃຫ້ຜູ້ຫຼັກຜູ້ໃຫຍ່ທີ່ຊ່ວຍເຫຼືອເຈົ້າຫັ້ນໄດ້ເຫັນ. ໂດຍ. ນີ້ເດ້. ເອົາ ຂອບຄຸນ ຖືວ່າ ຂອບຄຸນຫຼາຍໆ ຜູ້ຫຼັກຜູ້ໃຫຍ່ເພິ່ນ ຂອບຄຸນຫຼາຍ ໆ ໂດຍ. ທີ່ຊ່ອຍບ່າວສວນມາ. ໂດຍ ຫຼາຍ ຖືວ່າບ່າວສວນກໍ ທົນທຸກ ເຮັດເຕັມທີ່ເນາະ ບ່າວສວນເນາະ. ໂດຍ. ເພິ່ນໄດ້ຊ່ອຍມີໄມ້ມີມື ແລ້ວກໍບ່າວສວນກໍສານຕໍ່ໃຫ້ໄດ້ຂຶ້ນມາ. ໂທ້ ຂ້ອຍລະລືມຄັກລືມແນ່ອີ່ຫຼີ ອັນເບ້ໝາກຫຸ່ງນະ. ໄປໄດ້ມາແຕ່ເຊົ້ານີ້? ມາແຕ່ເຮືອນເຈົ້າຫັ້ນແຫຼະ. ລືມ ລືມຄັກອີ່ຫຼີ. ບອກອີ່ແມ່ແລ້ວມື້ນັ້ນວ່າ ອັນ ເຮົາເດີວ່າຊິໄປເຮີອັນເຂົາແມ່ບ່າວສວນປູກກ່ອນ. ອັນນີ້ກໍໝາກເລັ່ນນະ ພໍໄດ້ຂາຍ 10 ພັນ ນີ້ເດ້ 5 ພັນ. ໝາກເລັ່ນນີ້ກໍສະອອນເດ້ ພໍ່ແມ່ພີ່ນ້ອງ ສະອອນຄວາມເຍີຂອງໝາກເລັ່ນ. ເຂົາຫາຢູ່ຕະຫຼາດຈັກໝາກບ່າວສວນ 10 ພັນ? ຖົງໜຶ່ງ 10 ພັນ ເປັນຖົງເລີຍເດ້. ຖົງໜຶ່ງກໍຮອດບໍ່ 10 ໝາກ? ສ່ຳນີ້ນັ້ນ. ເພິ່ນໝາກເຍີເນາະ. ໂດຍ. ໝາກເຍີເດ້. ຊິເຕັມຖົງ ເຕັມ ປະມານ ເຄິ່ງໜຶ່ງເນາະ ປະມານເຄິ່ງຖົງ. ນີ້ເດ້ ໂອ້ຍ ລອຍດຸແຮງອີ່ຫຼີ ອັນຫົດຊ່ອຍແມ່. ໂຕຫົດນ້ຳບໍ່ທັນ. ນີ້ ໃຄແຕ່ວ່າ ອາໄສໜ້າຝົນເດືອນ 6 ພຸ້ນແຫຼະ. ຄັນບໍ່ຖົງ ຄັນບໍ່ໄຫວກໍໄດ້ຮັບ. ເຮົາກໍແນະນຳແມ່ບັກກິມໃຫ້ຫົດກົກຊາ ກົກໝາກກ້ວຍນີ້ ກັບໝາກຖົ່ວຕົວນີ້. ນີ້ ເພາະບໍ່ໃຫ້ມັນເສຍຫາຍ ແບບວ່າມັນເປັນແລ້ວເດ້. ມັນຕິດເດ້ເນາະ. ເຮົາກໍຫົດຊ່ອຍ. ມື້ນີ້ເຮົາກໍພັກຜ່ອນ. ພິນເບິ່ງນ້ອງແດ່ ພິນນ້ອງໃຫ້ ສີ່ມື້ຫ້າມື້ ບ່າວສວນກໍພັກຜ່ອນເທື່ອໜຶ່ງ. ເພື່ອວ່າໃຫ້ຮ່າງກາຍເຮົາໄດ້ມີການພັກຜ່ອນແດ່ເນາະ. ໂດຍ ແມ່ນໄດ໋ FC ກໍເປັນຫ່ວງຢູ່ ຕອນນີ້ກໍຢ້ານແບບບ່າວສວນເມື່ອຍຫັ້ນນະ ເພິ່ນວ່າບ່າວສວນບໍ່ໄດ້ພັກຜ່ອນບໍ່ ບາງຄົນກໍຖາມຫັ້ນນະ. ໂດຍ. ບາງທີວ່າ ພັກແລ້ວ ເພິ່ນກໍຊິຄິດວ່າບ່າວສວນໄປຂາຍຄູ່ມື້ຄູ່ມື້ ກໍຢ້ານຮ່າງກາຍແບບຊຸດຫັ້ນນະ. ໂດຍ. ເພາະວ່າເຮົາຕື່ນເດິກເດ້ ພໍ່ແມ່ພີ່ນ້ອງ ຕື່ນເດິກກໍເມື່ອຍແດ່ຫັ້ນແຫຼະເນາະ. ກໍພໍໄປ ພໍໄປພໍມາຢູ່ເດີ ເພິ່ນວ່າເດີ. ນີ້ເດ້ ມາອັບເດດໃຫ້ເພິ່ນເດີ ມື້ນີ້ເດີ ພໍ່ແມ່ພີ່ນ້ອງ. ເອົາ ບ່າວສວນກໍຊິຫາເງິນແບບໃຫ້ມັນຢູ່ໂຕກ່ອນ ແລ້ວຊິໝູນຊື້ເຂົ້າຊື້ນ້ຳ. ເພິ່ນກໍ ມັນເຫຼືອໄດ້ຊື້ເຂົ້າຊື້ນ້ຳ ແລ້ວກໍພໍໄດ້ຊື້ໄວ້ຈັກເດືອນໜຶ່ງ. ພໍດີໃຫ້ມັນກຸ້ມເນາະ. ໂດຍ ໃຫ້ມັນກຸ້ມ ກຸ້ມເດືອນໜຶ່ງ ເພິ່ນວ່າ. ເອົ້າ ເບິ່ງ ກໍໄຄດອກ ເບິ່ງອັນເດືອນໜ້າເນາະ ບ່າວສວນເນາະ. ໂດຍ ເບິ່ງເດືອນໜ້າ ວ່າຊິເປັນຈັ່ງໃດ ພໍ່ແມ່ພີ່ນ້ອງເອີຍເນາະ ແລະ ມື້ໜ້າກໍຊິມາອັບເດດໃຫ້ເບິ່ງອີກວ່າ ໂດຍ ບ່າວສວນຂາດເຫຼືອອີ່ຫຍັງແດ່ເນາະ ຫຼືວ່າ FC ຢາກຮູ້ອີ່ຫຍັງແດ່. ບ່າວສວນຍັງບໍ່ຢ້ານ ເດືອນນີ້ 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 ເດືອນໜ້າກໍບໍ່ຢ້ານ. ໂອ້. ບ່າວສວນນີ້ຊິຢ້ານຊ່ວງດຳນາຫັ້ນເນາະ ບ່າວສວນຊິຢ້ານ ຊ່ວງນັ້ນມັນຫຼາຍວຽກເດ້ ຊ່ວງນັ້ນ ຫຼາຍວຽກ ບາງເທື່ອກໍ ດຳນາແດ່ ໄດ້ເຮັດນາ ແລ້ວກໍມັນກໍ ຂາດຕົວໄປຕະຫຼາດເດ້ບັດນີ້. ໂດຍ ມັນກໍຂາດຕົວໄປຕະຫຼາດ. ຊ່ວງນັ້ນ ພໍ່ແມ່ພີ່ນ້ອງເອີຍ ເອົ້າ ເອົາ ຂອບໃຈບ່າວສວນເດີ. ຂອບໃຈບ່າວສວນຫຼາຍໆ ມື້ນີ້ມາອັບເດດໃຫ້ເບິ່ງຊ່ຳນີ້. ໂດຍ ຢູ່ດີມີແຮງ. ໂດຍ ໃຫ້ຢູ່ດີມີແຮງ ສຸຂູສຸຄົນກັບຈານບາງ. ໂດຍ ສາທຸ ອາຍຸໝັ້ນຂວັນຍືນ. ໂດຍ ດີໃຈພໍ່ແມ່ພີ່ນ້ອງເອີຍ ເພິ່ນເຮັດໄດ້ພຸ້ນ ກຳລັງປູກອັນນັ້ນຢູ່. ເອົາ ບ່າວຫວ່າງກັບກ່ອນເດີພໍ່ແມ່ພີ່ນ້ອງເດີ ມື້ໜ້າກ່ອນ. ມີເວະຈອດຕິດລົດຢູ່ເຮືອນພຸ້ນ ເຂົາມາເອີ້ນເອົາຢູ່ກິນໜຶ່ງອັນ. ໄປກໍເດີ ບາຍບາຍ ບາຍບາຍທຸກຄົນ. ບາຍ ປາດໂທ້ ມີພວກອັນງາມໆ ໂຕລາ ບາຍບາຍ ມາເອົາແດ່ ໂຕລາ ໂຕລາ ຫຼິ້ນນ້ຳແລ້ວ. ບາຍບາຍ ບາຍບາຍດູ ເພິ່ນເລີຍບາຍບາຍເປັນ ບາຍບາຍນາງພິນ. ເອີຍ ອ້າວ ນະລູກ ອີນາງພິນ ໄດ້ຊົງຜົມຄັກອີ່ຫຼີນາງພິນ. ພໍຕັດໃຫ້ມື້ນັ້ນ. ເອີ ໄປເນາະ. ເຮົາບາງຊິ ເຮົາກໍບໍ່ໄດ້ຕັດຜົມ ເຮົາກໍຕັດນີ້ແຫຼະ. ເອີ ວ່າຊິຕັດ ຕັດລ້າງ ລ້າງອອກ ເນາະ ໃຫ້ຄ້າຂາຍງ່າຍມືກະສະດວກສະບາຍບາດນີ້ເນາະ. ຕັດອອກ. ເອີ ກັບກ່ອນເດີບາດນີ້ເດີ. ຂອບໃຈຫຼາຍໆທຸກຄົນ ຂອບພະຄຸນເບິດທຸກຄົນທີ່ຮັບຊົມ ແລະ ຕິດຕາມ. ບ່າວຫວ່າງກະມາແຕ່ຊື້ເຄື່ອງໃຫ້ແມ່ຢູ່ເມືອງຊົນພຸ້ນແຫຼະເນາະ ແລ້ວກະມາແວ່ບ່າວສວນ. ໄປ ກັບພີ່ນ້ອງ.